ເອີຍ ໜ້ອຍຄົນຈະເຂົ້າໄປໄດ້ ເນື່ອງຈາກເສັ້ນທາງມັນກໍຍາກເນາະ ແລ້ວກໍເນື່ອງຈາກອາກາດໜາວ ເນື່ອງຈາກບ້ານລັບແລ ແລ້ວກໍເນື່ອງຈາກມັນຢູ່ພູເຂົານະ ປ້າ ເຫຼື້ອມກ້ຽງຄັກອີ່ຫຼີນີ້ນະພີ່ນ້ອງ ເຫັນບໍ່? ກ້ຽງຄັກ ແລ້ວກໍຕົວນີ້ກໍຈະເປັນ ເຮົາເອີ້ນວ່າ ຢາເນາະເລີຍ ໃສ່ກະຕ່າໃນນີ້ໄດ້ຫາບນະ ອໍ ນີ້ລະ ຈະໜ້ອຍຄົນຈະໄດ້ເຂົ້າໄປໃນໝູ່ບ້ານນີ້ ເຫັນບໍ່? ຍ່າງໄປນຳກັນຈັ່ງຊີ້ ຈະມີຄວາມສາມັກຄີເດ້ ປ້າ ກ່ອນຊິຫາບໃຫ້ມັນໄດ້ຫຼາຍຊ່ຳນີ້ພີ່ນ້ອງ ໂອ້ ພີ່ນ້ອງ ຊາວບ້ານເຂົາຍ່າງໄປຝາກທ້ອງເປັນ 10 ກິໂລພຸ້ນນັ້ນນະ. ນີ້ ເພິ່ນຈະໃສ່ກະຕ່ານີ້ ນີ້ ພາສາເຮົາເອີ້ນວ່າຈ້ອຍເດ້ນີ້. ສະບາຍດີ ທັກທາຍພໍ່ແມ່ພີ່ນ້ອງ ແລະ FC ທຸກໆຄົນ. ໃນມື້ນີ້ກໍພໍ້ກັບຄົມຊົນເຜົ່າກະໂດ ມື້ນີ້ກໍຊິພາທຸກຄົນມາຮັບຊົມພາບບັນຍາກາດໃນຊ່ວງທີ່ວ່າຝົນຕົກ ແລ້ວກະຊິພາພີ່ນ້ອງໄປເບິ່ງພາບບັນຍາກາດອັນໝູ່ບ້ານ ໃນໝູ່ບ້ານລຶກລັບເດີ ແລະ ໝູ່ບ້ານທີ່ຢູ່ບົນພູເຂົານະພີ່ນ້ອງ. ແຕ່ວ່ານ້ອຍຄົນທີ່ຈະເຂົ້າໄປໃນໝູ່ບ້ານນີ້ ເນື່ອງຈາກທີ່ວ່າບ້ານນີ້ຫ່າງຈາກຕົວເມືອງປະມານ 30 ກິໂລນະ ຫຼືວ່າ 30 ຫຼັກ. ເສັ້ນທາງເຂົ້າໄປໃນໝູ່ບ້ານນີ້ສຸດໂຫດເລີຍພີ່ນ້ອງ. ຄົນທີ່ວ່າຢູ່ໃນໝູ່ບ້ານນີ້ກະສ່ວນນ້ອຍທີ່ເຂົາອອກມາພາຍນອກ ຫຼືວ່າອອກໄປຊື້ເຄື່ອງຢູ່ເຂດນອກນະ ສ່ວນນ້ອຍທີ່ສຸດ. ແລ້ວກະເສັ້ນທາງກໍໂຫດອີ່ຫຼີ ແລ້ວກໍບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດອີ່ຫຍັງ ຕັດຂາດໄປເລີຍພີ່ນ້ອງ. ຖ້າຝົນຕົກໜັກໆ ແບບນີ້ນີ້ໄປບໍ່ໄດ້ໃດ໋. ແຕ່ກໍຊ່ວງຝົນຕົກນ້ອຍໆ ຝົນຕົກລິນກໍເໝາະກັບບັນຍາກາດເດີ. ນ້ອຍຄົນທີ່ຈະເຂົ້າໄປຫຼິ້ນໃນໝູ່ບ້ານນີ້ ແລ້ວກໍນ້ອຍຄົນທີ່ຈະຮູ້ຈັກໃນໝູ່ບ້ານນີ້ນະ ເປັນໝູ່ບ້ານລຶກລັບ ຢູ່ເທິງພູເຂົານະພີ່ນ້ອງ. ຈະພາທຸກຄົນຈະໄປເບິ່ງຮັບຊົມຕິດຕາມ ແລ້ວກະເບິ່ງວິຖີຊີວິດຂອງຊາວບ້ານໃນໝູ່ບ້ານນີ້. ຄົມຊິອັບເດດໃຫ້ທຸກຄົນໄດ້ເຫັນຕັ້ງແຕ່ການເດີນທາງອີ່ຫຍັງປະມານນີ້ນະທຸກຄົນ ເພາະວ່າເປັນຫວັດ ຂໍອະໄພພີ່ນ້ອງ ອາກາດມັນປ່ຽນແປງ ປະມານນີ້ນະ. ໄປ ເຮົາໄປຕິດຕາມໄປນຳກັນເລີຍເດ້. ຕອນນີ້ກໍຂຶ້ນຜູ້ດຽວໄດ໋ ສອງຄົນນີ້ບໍ່ຂຶ້ນໄດ໋ພີ່ນ້ອງ. ໂອ້ ນີ້ແຫຼະ ໄປນຳອ້າຍກິໂຕ້ ວິຖີໄທບ້ານຄືເກົ່າເດີພີ່ນ້ອງ. ສະບາຍດີ ສະບາຍດີ. ນີ້ແຫຼະເສັ້ນທາງພີ່ນ້ອງ ຄືວ່າແຫຼະ ນ້ອຍຄົນ ນ້ອຍຄົນຈະເຂົ້າໄປໄດ້ໃນໝູ່ບ້ານນີ້ ເນື່ອງຈາກມັນໄກແດ່ ແລະ ເນື່ອງຈາກມັນຢູ່ປ່າລຶກລັບແດ່ ແລ້ວຄົນທາງໄກທາງບ້ານອື່ນນີ້ ນ້ອຍຄົນຈະຮູ້ວ່າມີໝູ່ບ້ານໃນນີ້. ບາງທີເຂົາກໍຊິຄິດວ່າທາງເຂົ້າໄປໄຮ່ໄປສວນ ແຕ່ວ່າເຮົາເປັນຄົນຖິ່ນຖານ ຄົນຢູ່ເຂດນີ້ເຮົາຮູ້ນະພີ່ນ້ອງ. ພີ່ນ້ອງມາລອງລຸ້ນເສັ້ນທາງນີ້ ເບິ່ງເສັ້ນທາງນີ້ກໍຮູ້ເລີຍວ່າເປັນບ້ານທີ່ລຶກລັບ ຫຼືວ່ານ້ອຍຄົນຈະເຂົ້າໄປໄດ້ເດີ. ໂອ້ ມື່ນເດ້ ເສັດບາດນີ້. ວ້າວ ໂທ້ ໂອ້ຍ. ໂອ້ຍ ພີ່ນ້ອງ ສຽວຈົນບໍ່ກ້າປາກຫຍັງເລີຍຂ້ອຍນະ. ຢູ່ໃນກ້ອງຄືຊິເຫັນນະ ຂ້ອຍບໍ່ກ້າປາກຫຍັງ ເພາະວ່າເສັ້ນທາງມັນໂຫດນີ້. ໂອ້ ສຸດໂຫດອີ່ຫຼີ ອໍ ລົດເຮົາ. ໂອ້ ຕຳຫຼວດເວີຍ. ໂອ້ຍ ໂອ້ ຄຶດບໍ່ຄຶດ ຄຶດບໍ່ຄຶດ. ຽວຂະໜາດເດ້. ເດ້ທາງ ພີ່ນ້ອງເອີຍ ແບບນີ້ກໍນ້ອຍຄົນແຫຼະຢາກໄປເວີຍ ນ້ອຍຄົນແຫຼະຊິມາເບິ່ງເປັນບ້ານ ເນື່ອງຈາກທີ່ເຂົາເຈັບເຂົາເປັນ ເນື່ອງຈາກທີ່ເຂົາມີວຽກຈຳເປັນໃດ ເຂົາຈຶ່ງໄປນະ. ຄວາມໝາຍເຈັບເປັນກໍຄືຍາດຕິພີ່ນ້ອງຂອງເຂົາເຈົ້າຢູ່ໃນໝູ່ບ້ານນີ້ນະທຸກຄົນ. ອັນທີ່ເຮົາເຫັນອັນນ່າ ເສົາໄຟຟ້ານີ້ ມັນເປັນຫຼັກຊື່ໆເດີທຸກຄົນ ແທ້ຈິງກໍບໍ່ມີໄຟ. ເຂົາເຈົ້າບໍ່ມີເງິນຈະໃຊ້ຫັ້ນນະ ລໍຖ້າໂຄງການສະໜັບສະໜູນນະມາໃຫ້ຢູ່. ພາກລັດເພິ່ນກຳລັງຊ່ວຍ ເພາະວ່າກຳລັງດຶງເຂົ້າໃໝ່ໆນີ້. ອູ້ ປາດໂທ້ ໂອ້ຍ ເສັ້ນທາງ ເສັ້ນທາງ ນີ້ແຫຼະມັກລຸຍໆ. ໝູ່ບ້ານລັບແລກໍຕ້ອງໄດ້ນີ້ເດີ ຖ້າບໍ່ໄປກໍບໍ່ຮູ້. ແລະ ໄດ້ເບິ່ງໄດ້ຊົມໃນຄລິບຂອງຄົມ ແລະ ອ້າຍກິໂຕ້ຍ ວິຖີໄທບ້ານນີ້ ນີ້ລະ ສຸດຍອດເລີຍ. ເສັ້ນທາງກໍເສັ້ນທາງນ້ອຍໆ ຄືເຂົາໄປໄຮ່ໄປສວນເດີ. ເວລາເຂົາເຈັບເປັນນີ້ ເຂົາຈຶ່ງມາຢ້ຽມຢາມຕາມຂ່າວ ພີ່ນ້ອງເຂົາເຈົ້າ ຫຼືວ່າໃນໝູ່ບ້ານນີ້ ຈຶ່ງມີຄົນທ່ຽວນະ ຕາມທີ່ຄົມຮູ້ນະ. ດຽວເຮົາຊິໄປສຳພາດຄົນໄທບ້ານ ກໍຊິມີຄົນໄປລອກໄປຫຼິ້ນຢູ່ບໍ່ນະ. ເວລາເຂົາເຈັບເຂົາເປັນເດ້ ເຂົາເຮັດແນວໃດໃນໝູ່ບ້ານນີ້? ບາງທີເວລາເຂົາເກີດລູກເກີດຫຼານຫຍັງກໍໜັກຢູ່ບ້ານເດ້ ເພາະວ່າທາງໄປໂຮງໝໍມັນໄກແດ່ ໄປສຸກສາລາມັນບໍ່ທັນແດ່ ບາງທີໄດ້ສັກ ກ່ອນຊິໄປຮອດສຸກສາລາໂຮງໝໍກໍເກີດກ່ອນແຫຼະ ເກີດຕາມທາງກ່ອນ. ເບິ່ງເສັ້ນທາງນີ້ກໍຮູ້ເລີຍນະ ຂຶ້ນຄອຍຕະຫຼອດເລີຍ. ບົນພູເຂົາເດີທຸກຄົນ ຫຼືວ່າຢູ່ເທິງພູເຂົາປະມານນີ້ນະ ເຂົາບໍ່ໄດ້ຢູ່ທົ່ງພຽງ ແຕ່ວ່າຢູ່ທາງເທິງກໍໜ້າຈະທົ່ງພຽງຢູ່ ຢູ່ບ້ານເຂົາ. ອໍ ເຫັນບໍ່ທຸກຄົນ ກໍຄືຊິເຫັນໝອກເມກເນາະ ເດ້ ທາງເທິງ. ຊ່ວງເດືອນ 3 ເດີ ເດືອນ 3 ມີນາຄົມ ຖ້າວ່າຢູ່ທາງຝັ່ງໄທເຮົາກໍຊິໄດ້ຮັບຊົມໜ້ອຍເດ້ ບັນຍາກາດແນວນີ້. ບາງທີກໍໜ້າຈະມີຢູ່ພາກເໜືອ ແຕ່ວ່າຕ້ອງຂໍໂທດຂໍອະໄພນຳພີ່ນ້ອງ ເຮົາບໍ່ເຄີຍໄດ້ໄປນະ. ແຕ່ວ່າໃນສະເພາະປະເທດລາວເຮົາກໍຊິຢູ່ພາກໃຕ້ເດ້ນີ້ ຢູ່ພາກໃຕ້ຂອງປະເທດລາວເດ້ນີ້. ໂອ້ ເວົ້າຫຼາຍແລ້ວຈຽບໄປເລີຍ. ໂອ້ ມ່ວນໄປເພີນໆໄປນຳກັນພີ່ນ້ອງ ໄດ້ຮັບຊົມພາບທຳມະຊາດນີ້ລະ. ແນວນີ້ກໍຍັງມີໝູ່ບ້ານຢູ່ ໂອ້. ໄກຢູ່ ໄກເລີຍ. ກ້າລຸຍບໍ່? ກ້າລຸຍ ໄຫວ ໄຫວແລ້ວ ລົງ ລົງບໍ່? ຈອດຕູ້ໄດ້. ເພາະວ່າສອງຄົນມັນອັນຕະລາຍນະທຸກຄົນເອີຍ. ສອງຄົນມັນອັນຕະລາຍນະ. ໂອ້ ຊາວບ້ານເຂົາເຈົ້າ ໂອ້ຍ ເມື່ອກີ້ນີ້ເນາະ. ເສັ້ນທາງພີ່ນ້ອງ. ແລ້ວກໍຕອນນີ້ເຮົາກໍຈະໄດ້ເຫັນຊາວບ້ານເພິ່ນຈະໄປເອົາມັນຕົ້ນໄດ໋ນີ້ນະ. ເອົາເປ້ລົງມາແຕ່ພູ ຈະເປັນມັນຕົ້ນ ຫຼືວ່າມັນອີ່ຫຍັງ ພາສາໄທເຮົາ ສັບປະຫຼັງເນາະ. ແຕ່ມັນຍັງບໍ່ອຽດລະມາ. ທາງໄກນີ້ ແຕ້ມປ່ຽນເຕ. ໂອ້ ໂຢງບໍ່ ເຈ້ ນີ້ທຸກຄົນ ໂຕນີ້ກິນໄດ້ເດ້ ເດືອກອາຈານເອົາເລີຍ. ໂອ້ ພາສາເຮົາເອີ້ນວ່າດອນ ຫຼືວ່າເຮົາ ເຮົາ ແຕ່ດອນ. ເຮົານີ້ອີ່ຫຍັງນີ້ ບອນບໍ່? ເຂົາໄປເຮັດແຈ່ວ ໄປເຮັດອີ່ຫຍັງນີ້. ນີ້ ຊາວບ້ານເຮົານີ້ ອັນນີ້ຄືອາຊີບຂອງໝູ່ບ້ານ ໜ້ອຍຄົນທີ່ຈະເຂົ້າໄປໄດ້ເດ້. ແລ້ວກໍໂຕນັ້ນເຂົາເຈົ້າໄປຝາກທ້ອງນີ້ຍ່າງເລີຍ. ໂຕມາຢ່າປຸ ຢ່າປຸຝາກທ້ອງ. ໂອ້ ພີ່ນ້ອງ ຊາວບ້ານເຂົາຍ່າງໄປຝາກທ້ອງເປັນ 10 ກິໂລພຸ້ນນັ້ນນະ. ເສັ້ນທາງມັນກໍຍາກ ເວີຍ. ນີ້ລະພີ່ນ້ອງ ວິຖີຊີວິດຂອງຊາວບ້ານ ແລະກະໜ້ອຍຄົນທີ່ຈະເຂົ້າໄປໄດ້ໃນໝູ່ບ້ານນີ້. ນີ້ ເຮົາກໍເບິ່ງອາຊີບເຂົາ ນີ້ໜ້າຈະຂາຍໃຫ້ຫວຽດນະ. ອາ ຢວນນີ້ໄຕລານັ້ນເນາະ ນັ່ງໝູ່ລໍລິມມອງ ເປັນກັນລິມມອງ ຕາມດອງ ຕາມດອງ. ຕາມດອງ ຕາມດອງກໍຄືໂລລະ 800 ຂາຍດິບເລີຍໄດ໋. ໂຢ ຍາມແບບເຢັນໆ ຍາມຝົນຕົກຈັ່ງຊີ້ ເຫັນບໍ່ພີ່ນ້ອງ? ພຸ້ນ ຊາວບ້ານເພິ່ນກຳລັງເອົາມັນຕົ້ນຈາກພູຜາປ່າໄມ້ ຈາກພູສູງໆ. ຖ້າບໍ່ເຮັດກໍບໍ່ໄດ້ເດ້ ຕ້ອງໄດ້ເຮັດ ຕ້ອງດີ້ນລົນນີ້. ປ້າ ໜ້ອຍຄົນຈະມາເຂົ້າມາໄດ້ນີ້. ນີ້ ເພິ່ນຈະໃສ່ກະຕ່ານີ້ ນີ້ ພາສາເຮົາເອີ້ນວ່າຈ້ອຍເດ້ນີ້. ປ້າ ເອົາ ສູ້ໆເນີ. ໂຕນີ້ກໍຈະເປັນນ້ຳໄຫຼມາແຕ່ພູຜາເດ້ ນີ້ພີ່ນ້ອງ. ເນາະ ຊາວບ້ານເພິ່ນກໍຊິມາເອົາມາຕັກນ້ຳໂຕນີ້ເນາະ. ອໍ ເສັ້ນທາງເຂົ້າໄປສວນເຂົາເຈົ້າ. ພາບບັນຍາກາດຍາມນີ້ກໍຝົນຕົກແດ່ຈັກໜ່ອຍເດີ. ແລ້ວກໍໂຕນີ້ກໍຈະເປັນສວນມັນຂອງຊາວບ້ານນະ. ດຽວເຮົາຊິເຂົ້າໄປໃນໝູ່ບ້ານອີກເນາະ. ເຂົາກຳລັງຍ່າງລົງເລີຍນີ້ ອາຊີບຊີວິດຂອງຊາວບ້ານເຮົານີ້ ເຫັນບໍ່? ມັນເດ້ນີ້ ເພິ່ນກຳລັງຫາບມັນນີ້ລະເນີ ລະເນີ ຈອລເນີ. ເຫັນບໍ່? ເວລາວ່າງຄື ນີ້ ເຕັມເລີຍນີ້ນະ. ເຫັນບໍ່ພີ່ນ້ອງ? ອັນນີ້ກະເພິ່ນມາຊ່ວຍວຽກບໍ່? ບໍ່ແມ່ນເດ້ ເດ້. ແມ່ນຜູ້ຈ້ອຍອັນຜູ້ຊຸບຍານນະ ເດ້. ປ້າ ກ່ອນຊິຫາບໃຫ້ມັນໄດ້ຫຼາຍຊ່ຳນີ້ພີ່ນ້ອງ ເພິ່ນເອົາມາຖອກໜ້ອຍດຽວນີ້ ຖືວ່າໄດ້ບັນທຸກບັກຫຼາຍໆນີ້ ເກືອບຊິເຕັມລົດນີ້. ປໍ ຈັກເທົ່າໃດຖ້ຽວນີ້ນະ ຖ້າວ່າຊິທຽບຜູ້ດຽວອັນນ່າຫາບໄດ້ນີ້ທຸກຄົນ ມັນຕ້ອງໃຊ້ເວລອກເວລາ ໃຊ້ເປັນໝອກເປັນມື້ພຸ້ນໃດ໋ນີ້ນະ ສອງສາມມື້. ຈະເບິ່ງກະຕ່າເຂົານ້ອຍໆຫັ້ນ ເຕັມແລ້ວເຂົາຫາບ ເພາະເສັ້ນທາງກະຍາກແດ່ຈັກໜ້ອຍເນາະ ກະຂຶ້ນໆລົງໆຈັ່ງຊີ້ ກໍຕ້ອງໃຊ້ເວລາ. ຜູ້ໜຶ່ງກະລອບໜຶ່ງ ຫຼືວ່າຖ້ຽວໜຶ່ງກະຢາກເມື່ອຍແລ້ວ ຖ້າເປັນຂ້ອຍນະ ຖ້າເປັນຄົມເອງນະ ຢາກບໍ່ໄຫວແລ້ວ ບໍ່ແຜ່ແລ້ວ. ແຕ່ວ່າອັນນີ້ກໍຕ້ອງຈຳເປັນແຫຼະ ຖ້າບໍ່ເຮັດກໍບໍ່ໄດ້ເງິນ ບໍ່ໄດ້ຄຳຫັ້ນແຫຼະ ນຳໝູ່ນຳຄູ່ ບໍ່ໄດ້ເກືອແປ້ງນົວ. ນີ້ຄືວິຖີຊີວິດຂອງໝູ່ບ້ານນີ້ ທີ່ຢູ່ບົນພູເຂົາ ເຮັດສວນກໍຢູ່ເທິງພູເຂົາອີ່ຫຼີໃດ໋. ຂ້ອຍວ່າເຂົາກໍໜ້າຈະປູກກາເຟນີ້ດີໃດ໋. ປ້າ ຊາວບ້ານພາກັນເປັນແຖວພຸ້ນພີ່ນ້ອງ. ເຂົາກໍໜ້າຈະຊ່ວຍກັນ ເພາະວ່າເອື້ອຍຜູ້ນີ້ລາວກໍຕ່າງບ້ານນະ ມາຊ່ວຍເຂົາເຈົ້າຢູ່ນີ້ຢູ່. ເຫັນບໍ່ພີ່ນ້ອງ ເຂົາຊິເປມາເທື່ອລະຄົນ ເທື່ອລະຄົນນະ. ເຫັນບໍ່ ເຂົາຊິຊ່ອຍກັນໃນນີ້ເນາະ. ກ່ອນມັນຊິແລກກະຕ່າໜຶ່ງພີ່ນ້ອງ. ອຶບ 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 ນັ້ນ ຄືຊິຮອດໃນໝູ່ບ້ານເຂົາເຈົ້າ. ຊາວບ້ານເຂົາກຳລັງມາແຕ່ໄຮ່ມາແຕ່ສວນ ຄືເຮົາພໍ້ກັນເມື່ອກີ້ນະ ໄປເຮັດວຽກນຳກັນຫຼາຍຄົນ. ອໍ ໂທ້ ເບິ່ງເຮືອນເຂົາເຈົ້າ ນີ້ເຫັນບໍ່ ຍ່າງໄປນຳກັນຈັ່ງຊີ້ ມີຄວາມສາມັກຄີເນາະ. ເຕ້ນະຫຍາເຕ້ ເຫັນບໍ່ ເຂົາຊິເອົາກະຕ່າ ເຫັນບໍ່ ໃສ່ ກະຕ່າ ໃສ່ກະຕ່າໃນນີ້ໄດ້ຫາບນະ. ອໍ ນີ້ລະ ຈະໜ້ອຍຄົນຈະໄດ້ເຂົ້າໄປໃນໝູ່ບ້ານນີ້. ນີ້ຈະເປັນເຮືອນຂອງເຂົາເຈົ້າ ຢູ່ໃນບົນພູເຂົາ ຄືວ່າແຫຼະ. ນີ້ນະ ເຮືອນເຂົາເຈົ້າ. ເອົາລົງຕິກຕັອກ ເອົາລົງຕິກຕັອກ. ເອົາ ຕະຫຼອດເພິ່ງອັນ ຕະຫຼອດມານະກຸນເນາະ. ເດ້ ເອົາ ເດືອກ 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 ສາຣ ໂອ້ຍ ມາກໍເຄີຍຕາຢາກນະ ກີ້ໄອ້ໄກເນາະ. ອັນນີ້ຄືວິທີເຂົາເຈົ້າ ແລະ ຜູ້ທີ່ຢູ່ເຮືອນກໍຈັດຕຽມອາຫານການກິນໄດ້ນີ້. ໄດ້ ສະບາຍດີ ສະບາຍດີ. ນີ້ພີ່ນ້ອງເຂົາກຳລັງອັນນ່າ ເຮັດກິນໄດ້ ເພາະວ່າຊາວບ້ານເຂົາອັນໄປຊ່ວຍກັນຫັ້ນນະພີ່ນ້ອງ ຊ່ວຍກັນ ກົນມັນ ກົນສຳປະຫຼັງນີ້ ແລ້ວກະຜູ້ທີ່ຢູ່ເຮືອນນີ້ກະຕ້ອງໄດ້ຊ່ວຍເຮັດ. ເຮັດອີ່ຫຍັງກິນນີ້? ໂອ້ ເພິ່ນຈະຕຽມເປັນໂຄງໄກ່ໃຫ້ໝູ່ບ້ານໃຫ້ນະເນາະ ເປັນຊາວບ້ານເພິ່ນຊ່ວຍກັນນີ້. ໂອ້ ນີ້ແຫຼະ ພໍ່ຄົວໄດ໋ນີ້ ພໍ່ຄົວໃນໝູ່ບ້ານເຮົານີ້. ເອົາ ເບິ່ງສະພາບເຮືອນເຮົາເດີພີ່ນ້ອງ ນີ້ ນີ້ຈະເປັນຕົ້ມເຂົ້າປຸ້ນ ໝົດແມ່ແອມ. ເອົາ ທຸກຄົນ ບັດນີ້ເຮົາຊິໄດ້ມາສຳພາດພໍ່ເພິ່ນເດີ ບັດນີ້ ວ່າໃນໝູ່ບ້ານເຮົານີ້ເປັນຈັ່ງໃດ ຄືວ່າຄັກແທ້ ແລ້ວກໍຢູ່ບອດແບບບົນພູເຂົາ ແລ້ວກໍຝົນຕົກຕະຫຼອດ ເຢັນໄດ໋ນີ້ນະ. ເດືອນ 3 ນີ້ ຕາມເບິ່ງກໍໜ້າຈະລົງປະມານ 13 ຫຼື 11 ອົງສານະ ຄວາມເຢັນ. ປາໂທ້ ພີ່ນ້ອງ ມາ ຊິຖາມນີ້ ຊິມາໄດ້ຕະແວລແຮນ ມາເອີຍ ເຕີເດງບຸລະ ເດລຽກ ອາກຳຕົງມະຫາທິດ ເກມະ ມາວິດຽວ ເກວງ່າຍ ເກວແຕ່ກັນເນາະ ແຕ່ແວລແຕ່ກັນເນາະ ປູປະລະ ເກວລາຕົງປູລິນປູທ່ຽວ ວິດຽວ ເຢີ ເອົາ ເດ້ ເອົາເດີທຸກຄົນ ເຮົາກຳລັງຖາມພໍ່ເພິ່ນ ຈະເປັນພາສາກະໂດເດີ ຊິໄດ້ອະທິບາຍໃຫ້ພີ່ນ້ອງເຂົ້າໃຈນະ. ຜູ້ນີ້ແຫຼະຊິເປັນຄົນເຖົ້າແກ່ໃນໝູ່ບ້ານ. ເຮົາກໍຖາມວ່າ ໃນໝູ່ບ້ານເຮົານີ້ກໍຊິມີຄົນພາຍນອກເຂົ້າມາຫຼິ້ນມາທ່ຽວບໍ່? ອາທິດໜຶ່ງກໍປະມານຈັກເທື່ອເຂົ້າມາ ມາທ່ອງທ່ຽວໃນນີ້ລະ ຄືພວກເຮົານີ້ ລາວວ່ານ້ອຍສຸດເຂົາຊິມາຫຼິ້ນນະ ເພາະວ່າເນື່ອງຈາກມັນໄກເດີທຸກຄົນ. ເນື່ອງຈາກທາງກໍບືນພູເຂົາ ປ່າຈັ່ງຊີ້ ລົງຂຶ້ນລົງຈັ່ງຊີ້ ມັນກໍຊິຍາກແດ່ເນາະ. ເສັ້ນທາງມັນກໍຊິເຕີບໜຶ່ງ ກໍນ້ອຍຄົນຈະເຂົ້າໄປໄດ້. ອີໝອກ ວິໄຟຟອກໄຟຟ້າຢູ່ຕະເນາະ. ຍັງບໍ່ມີເນາະ ຖືວ່າຫຼັກເສົາໄຟຟ້າກໍມີຢູ່ ແຕ່ວ່າຍັງບໍ່ທັນໄດ້ດຶງເຂົ້າໃສ່ເຮືອນເນາະ ເຮົາເນາະ. ນີ້ລະທຸກຄົນ ຈະເປັນບ້ານຢູ່ບົນພູເຂົານະ. ຄືວ່າແຫຼະ ຖ້າວ່າຜູ້ຄົນບໍ່ໄດ້ມາຫຼິ້ນມາທ່ຽວ ບໍ່ໄດ້ມາຢ້ຽມຢາມຕາມຂ່າວໝູ່ບ້ານເຮົາ ກໍບໍ່ມີຜູ້ໃດຊິມາເດ້. ໂອ້ ຊິເປັນໝູ່ບ້ານທີ່ລັບແລ ແລ້ວກໍທີ່ລີ້ລັບນະ ລຶກລັບອີກ ຢູ່ບົນພູເຂົາເລີຍ. ອໍ ພີ່ນ້ອງ ຝາກຕິດຕາມນຳກັນນະພີ່ນ້ອງ. ນີ້ແຫຼະ ຄົນຊາວບ້ານເພິ່ນກໍເວົ້າເດ້ ມັນນ້ອຍຄົນຈະເຂົ້າມາໄດ້ ແລ້ວກໍບຽນະຈະບູເບລເລີຍ ກຳຕົງຄັນໂຈບູເບລ ປູຫຼິ້ນປູທ່ຽວ ກິນເລີເລີແຫຼະ ເລີ ມາຄັນຢາເຕະເວລາໃຫ້ສັກແບັດ ສັກໂທລະສັບ ສັກມືຖື ສັກແດນ ຄືຕະມອຍປູສັກ ຕະລຸງຕະ ໂອ້ ປູສັກຕະລຸງ ໂອ້ ບົນ ອາມັງກິຕິ ຕິກະ ອາມັງກິກະເລ ຊົງເກີຍ ມາຕະຕະ ພີ່ນ້ອງ ຕິກະ ຊົງເກີຍ ກໍແປວ່າຍ່າງ 5 ຫຼັກນະ. ເຮົາກຳລັງຖາມວ່າ ເວລາສັກແບັດ ສັກໂທລະສັບ ສັກໂຄມ ສັກໄຟ ອັນນັ້ນນະ ເພາະວ່າເຂົາບໍ່ມີໄຟຟ້າເດ້ ເຮົາຊິໄປສັກຢູ່ໃສ? ພຸ້ນ ຍ່າງອີກ 5 ຫຼັກພຸ້ນນະ ແຕ່ວ່າທາງຂຶ້ນພູລົງພູເດ້ ຕ້ອງໄປສັກບ້ານອື່ນ ເພາະວ່າໝູ່ບ້ານເຮົາກໍຢູ່ບົນພູເຂົາ ຢູ່ສູງໆ ຈັ່ງຊີ້ ຍອດພູເຂົາເລີຍນີ້ ຝົນຕົກຕະຫຼອດເລີຍເນາະ. ສ່ວນຫຼາຍກໍບໍ່ແກງແຮເລີຍ ບໍ່ ເຈິນ ເຈິນ. ສ່ວນຫຼາຍເລະບອງເນາະ ເດືອນນະມັນແບບເບຍບໍ່? ທາງບ້າ ກະເດືອນ 3 ນີ້ແຫຼະທຸກຄົນ ສ່ວນຫຼາຍກະຝົນຕົກ ຝົນບໍ່ຄ່ອຍໄດ້ຕົກກະເດືອນ 3 ແຕ່ກໍຄືຍັງຕົກຢູ່. ໂອ້ ສຸດຍອດເລີຍນີ້ເນາະ. ເອົາ ນີ້ແຫຼະ ເຮົາຈະໄດ້ສຳພາດພໍ່ເພິ່ນກຳລັງມາແຕ່ອັນນ່າ ກົ້ນມັນໄດ໋. ຈະເບິ່ງເຮືອນນະພີ່ນ້ອງ ຈະເປັນຄັກສຸດ ຈະເປັນວິທີດັ້ງເດີມ ແຮ່ຕົງລະດຸງນີ້ເນາະ ລະນ້ອຍດຸງນີ້ເນາະ ດຸງຍົນ ດຸງກະຕັງອາລາ ປວງປລັງ ແທ້ຈິງປວງປລັງຍັງປວງໂຕນນັ້ນລະຫາ ປວງປລັງເດ້ ເມືອງເກເຢັນ ຫຼືວ່າຕາງານ ຄັນເວລາກະໃສ່ເຕາະປົວ ແລ້ວກໍໃສ່ງຽດ ລະມັນປວງປລັງ ປວງປລັງບໍ່ເລະລະຕະເລີ. ຖ້າວ່າເຮົາໃສ່ມຸງສັງກະສີນີ້ ມັນຊິຮ້ອນໄດ໋ ຍາມຝົນຕົກໃນນີ້ກໍຊິເຢັນ ມັນຈະຄ້າຍຄືວ່າມັນມີນ້ຳໝອກຕົກມາຈັ່ງຊີ້ນະພີ່ນ້ອງ. ເອົາເດີ ອັນນີ້ລະ ເອົາ ຂຶ້ນແຫຼະ ເອົາ ຊັອດ ນີ້ລະ ເຮົາກຳລັງສຳພາດພໍ່ເພິ່ນ ເປັນໝູ່ບ້ານທີ່ຢູ່ລັບແລນະ. ຈະມາເບິ່ງນຳກັນເຂົາເຮັດກິນນີ້ ນີ້ ເຢີມັນ ເຂົາກຳລັງຕຳເຂົ້ານີ້ ບໍ່ແມ່ນຕຳເຂົ້ານະ ຕຳໝາກພິກ. ໂອ້ຍ ຂ້ອຍເລະເວົ້າໄປເລີຍນີ້. ເຂົາຊິເຮັດກິນໄດ້ ຄວາມສາມັກຄີເດ້ພີ່ນ້ອງ ທັງໝົດໃນໝູ່ບ້ານເຮົານີ້. ເບິ່ງເດີ ນີ້ ມັນຊິອອກອາຍ ຊິອອກຄວັນຈາກປາກນີ້. ບໍ່ແມ່ນອັນນັ້ນໂດຕະແຕ່ຕັກມາເອີຍ ນີ້ ຈົວເຈືອ ນີ້ ຊາວບ້ານເຮົາ ໂອ້ ໂຄດໃຈດີ ມາຫຼິ້ນມາທ່ຽວ ຕ້ອນຮັບເປັນຢ່າງດີໄດ໋ ບໍ່ຮູ້ຈັກກັນມາກ່ອນນີ້ ກະຕ້ອນຮັບໄປເລີຍນີ້. ກໍຕ້ອງຂອບໃຈ ຝາກຂອບໃຈອັນວ່າຄົນຊາວບ້ານນີ້ນະ ເຂົາຕ້ອນຮັບເຮົານະ ສຸດຍອດເລີຍ. ເອົາ ນີ້ ອັນນີ້ກໍພວກໄວຫຼອກໄວລຸ້ນ ພວກເດັກນີ້ ເບິ່ງ ຊິມາຖາມສຳພາດເພິ່ນ. ແຕ່ມາໂຈກໄອ້ ຣຶກປົງ ໂອ້ ຣຶກປົງ ຣຶກປົງແປວ່າເມືອຫຼົກມັນເດີທຸກຄົນ. ນີ້ ພວກໄວລຸ້ນເພິ່ນ ປໍ ເພິ່ນຊິເອົາໂຕນີ້ເປັນ ເຂົາໃສ່ກະຕ່ານະ ບໍ່ວ່າທັງຜູ້ຍິງຜູ້ຊາຍກໍໃສ່ໄດ້ເບິດນີ້ນະເນາະ. ປໍ ຕິໂທ ນີ້ ນີ້ແຫຼະ ອີກຫຼັງໜຶ່ງເຂົາຊິມາຊ່ວຍກັນໄດ໋ຢູ່ພຸ້ນ ກຳລັງຊັກ ເອີຍ ກຳລັງເຊົາເມື່ອຍກ່ອນ ພັກຜ່ອນກ່ອນຈັກໜ້ອຍ. ເປັນຕາອີ່ຕົນນະ. ເຂົາກໍຊິຢູ່ແບບນີ້ແຫຼະ ຢູ່ເປັນແຖວເປັນແຖວ ແຕ່ວ່າຄືວ່າເດ້ ຢູ່ເທິງຍອດພູເຂົາສູງນີ້ນະພີ່ນ້ອງ. ເຮືອນກໍເຮືອນແບບດັ້ງເດີມຂອງເຂົາເຈົ້າ. ປໍ ນ້ຳໝອກຄັກສຸດນີ້ເດ້ເນາະ. ມີອີກຫຼັງໜຶ່ງໂຕນັ້ນ. ພີ່ນ້ອງ ເຮົາຊິໄດ້ມາຫຼິ້ນມາທ່ຽວນຳເພິ່ນອີກເດ້. ປໍ ເຮືອນນີ້ເນາະ ແລະ ພາສາເຮົາເອີ້ນວ່າ ດຸງ ດຸງນີ້ເນາະ. ປໍໂທ້ ເອົາມາຕະເລີ ໂອ້ ເອົາເນີ ຂໍອະນຸຍາດຈຸບເນີ. ໂອ້ ຈັນຈີຈາ ຈີຈາ ມາ ບນໄປ ດອກກະລອງ. ໂອ້ ໄດ້ດອກກະລອງ ແປວ່າອາຫານອີ່ຫຍັງກໍມັນຕົ້ນ ໂຕນກະລອງ. ໂອ້ ຍອດມັນຕົ້ນເດ້ເພິ່ນກິນ. ໂອ້ ອັນນີ້ປ້ອນລູກເບິ່ງເດີ ຂໍອະນຸຍາດ ແກງມັນຕົ້ນ ແກງມັນຕົ້ນ ຍອດມັນຕົ້ນເນາະ. ນີ້ໆ ພີ່ນ້ອງ ວ້າວ ມາກະດິບໄປຍາຍເລີ. ອ້າວ ໂທຫາລຸ ເພິ່ນວ່າກະລອງກໍແລະ ສະຫຼາດໂດຍແລະ ໄປຍາຍ. ແມ່ອັນໂນມາ ດຽວເຮົາກຳລັງອະທິບາຍໃຫ້ພີ່ນ້ອງກ່ອນ ກໍຄືວ່າ ຍ່າເພິ່ນວ່າ ໂອ້ຍ ອາຫານອີ່ຫຍັງກໍບໍ່ມີ ແລ້ວກະປູກມັນຫຍັງກໍບໍ່ງາມນະ ປະມານນີ້ແຫຼະ. ທຸກຍາກ ເຮືອນຊານບ້ານຊ່ອງກໍເບິ່ງນີ້ ສະພາບພີ່ນ້ອງ. ກໍມາມື້ຈຶ່ງເອີຍ ອາມາເອີຍ. ໂອ້ ຍະຣັງ ເດວງະໂຕດອກງຽດເກດອາເລ ເລເຮີນງຽດລະກັນ ອີເກອະ. ໂອ້ ຍ່າເພິ່ນວ່າເຮັດອະດະ ປຶງເມງົກກິຕຸປຶງລະ ຍະຣັງຍະແມງກິຕຸກະດຶກກິຕັກໄງ ໄງ ກິຊ່ອງມີ ຕະປາຈະດອກກະລອງຍະດ້ວຍ ມີຍຽວມາອັນໂດກອບ. ເພິ່ນວ່ານະ ເຮັດໄຮ່ກໍບໍ່ງາມ ເພາະວ່າຝົນມັນຕົກຕະຫຼອດນະ. ເຮັດໄຮ່ແລ້ວກະເຂົ້າມັນ ງານນີ້ຈົກລະດອກກະລອງກິລະຍະກຸແຈດ ອັນນະ ເຂົ້າມັນຕາຍເບິດ ເພາະວ່າ ມັນເຢັນແຮງຫັ້ນນະ ຢູ່ນີ້ນະ ຝົນຕົກຫຼາຍກະປູກຫຍັງກະບໍ່ງາມເດ້ ແມ່ນເດ້ ຄືວ່າເດ້ ຂະໜາດເຮົາປູກມັນກະ ມັນກະບໍ່ງາມ ມັນເນົ່າໄປໝົດ ແລ້ວເຮົາປູກເຂົ້າ ເຂົ້າກະ ມັນກະຊິຫ່ຽວ ບໍ່ແມ່ນແຫ້ງເດ້ ມັນກະຊິເນົ່າໄປ ຕາຍໄປເບິດນະພີ່ນ້ອງ. ໂອ້ ຮຶກລຶງງຽດ ຮຶກລຶງງຽດ ແປວ່າອາກາດມັນໜາວຫຼາຍນະ. ຈະເປັນບ້ານທີ່ວ່າ ທີ່ຢູ່ບົນພູເຂົາເດີ. ອະງະ ຕຸດົນງຽດເລີຍ ເກມາເດີຍຕິ ເກປຸປະເລີງ ປຸມອງເກງາຍ ກຽວງານແຕ່ແວລແຕ່ກັນເນາະ ເກບໍ່ໄງປຸປະເລີງ ປຸທ່ຽວເກວີເດີ. ນ້ອຍໂປະອີ ໜ້າລະດຽເລີຍ. ນີ້ເຫັນບໍ່ພີ່ນ້ອງ ນີ້ແຫຼະ ເຮົາກຳລັງຖາມອັນນັ້ນ ຊາວບ້ານເພິ່ນວ່າ ມີຄົນພາຍນອກເຂົ້າມາຫຼິ້ນມາທ່ຽວບໍ່ ເຂົາວ່າບໍ່ມີໃດ ເພາະໃຜຊິມາ ກະນາດຽເລີ ກະນາດຽເລີ ແປວ່າເສັ້ນທາງຍາກແຮງຫັ້ນນະ. ແມ່ນແຫຼະ ເຮົາບັນທຶກຕັ້ງແຕ່ການເດີນທາງນີ້ ທາງມັນຍາກ ແທ້ຈິງຢູ່ໃນກ້ອງມັນບໍ່ລະອຽດ ແຕ່ວ່າເຮົາໄປດ້ວຍຕົວເອງນີ້ສຸດໂຫດເດ້ທຸກຄົນ. ແລ້ວຄົນພາຍນອກເຂົ້າມາຫຼິ້ນມາທ່ຽວຢູ່ນີ້ກໍຍາກ ແບບໃຜຊິມາຫຼິ້ນ ກໍນ້ອຍຄົນທີ່ຮູ້ຈັກ ຈະໄດ້ຮູ້ຈັກບ້ານນີ້ ຈະເປັນບ້ານທີ່ລັບແລ ແລະຈະຕິດຢູ່ໃນອາກາດທີ່ໜາວ ອາກາດໜາວກັບອາກາດຮ້ອນນີ້ ອາກາດໜາວຫຼາຍກວ່າໄດ໋ຢູ່ນີ້ນະ. ຈະເປັນບ້ານໜຶ່ງທີ່ວ່າອາກາດທີ່ໜາວທີ່ສຸດຂອງເມືອງສະໝວຍນະ ຈະເປັນຍົກໃນບ້ານນີ້ ໜາວກວ່າປາກຊ່ອງລະຫັ້ນ ເອີຍ ປາກຊ່ອງຢູ່ພຸ້ນນະ ປາກຊ່ອງຢູ່ຈຳປາສັກເດີທຸກຄົນ ໜາວກວ່ານັ້ນອີກເດ້. ປໍ ໂຕນີ້ກໍຝົນຕົກຕະຫຼອດນີ້ ເຂົາເອົາຟືນຫຼາຍສ່ຳໃດກໍມີແຕ່ພຸ້ນແຫຼະ ຫ່າງໄກຈາກເຕົາໄຟບໍ່ໄດ້ເດ້ ກໍຕ້ອງໄດ້ດັງ ຕ້ອງໄດ້ໃສ່ເຕົາໄຟພຸ້ນນະພີ່ນ້ອງ. ເພິ່ນກຳລັງກິນເຂົ້າທ່ຽງ. ນີ້ແຫຼະເຮືອນເຮົານະ. ເອົາເດີທຸກຄົນ ເຮົາຊິພາທຸກຄົນໄປອ້ອມອັນນະ ອ້ອມຂ້າງໝູ່ບ້ານເດີ. ນີ້ເພິ່ນກໍໃສ່ໄຟແສງໂຊລາເຊວ ໄຟຟ້າລະ ໂຕດອກ ໄຟຟ້າ ດຽນ ເປັນມາຢູ່ຜູ້ສັກແບັດສັກໂທລະສັບເປັນຕົວບໍ່? ໂອ້ ຕະລຸງ ໂອ້ ເພິ່ນຍ່າງໄປສັກປະມານ 5 ຫຼັກ ຫຼືວ່າ 10 ຫຼັກ. ມານະ ສອງແສນມາ ບົນປະ ຄົນລະ ຄອບຄົວລະ ມານະລັງ ຕາບະລັງເຕີມານະ ໂອ້ ຄອບຄົວລະລ້ານກີບ ຫຼືວ່າ 500,000 ລ້ານສອງ ໂອ້ ລ້ານສອງ ແປວ່າ 1,500,000 ກີບ ເຂົາເຈົ້າເກັບ ແຕ່ວ່າຊາວບ້ານເພິ່ນຍັງບໍ່ຄ່ອຍສະດວກ ເພາະບໍ່ມີເງິນທີ່ຈະໃຊ້ ເງິນກີບ ເພິ່ນຢາກໄດ້ເປັນເງິນກີບ ແຕ່ວ່າສ່ວນຫຼາຍເຂົາໃຊ້ຢູ່ນີ້ຈະເປັນເງິນຫວຽດນະ. ໃຊ້ເປັນເງິນຫວຽດ ກັບພີ່ນ້ອງເຂົາກໍບໍ່ມີເງິນກີບ ກໍໄປຫາປ່ຽນກໍບໍ່ໄດ້ນະ ເພາະວ່າເຂົາຈະຢູ່ຫ່າງໄກຈາກເມືອງ. ເຮັດມັນກໍເນົ່າເບິດນະ ປະມານນີ້ນະທຸກຄົນ. ເບິ່ງຊິໃຫ້ພີ່ນ້ອງໄດ້ຮັບຊົມພາບບັນຍາກາດໃນອ້ອມຮອບໝູ່ບ້ານເຮົານີ້. ນີ້ ອິງແມ່ນດອງຢູ່ກູກລອກແກ ຢາກເບິ່ງຕອນທີ່ເພິ່ນຕຳເຂົ້ານີ້ ເຫັນບໍ່? ປະໂນເລີ ນີ້ ເຮືອນເຂົາເຈົ້ານີ້ແບບຍັງດັ້ງເດີມ ແບບເຮືອນຊົນເຜົ່າກະໂດ. ອັນນີ້ແຫຼະເຮືອນສະໄໝແຕ່ເຍາະຢາ ເຍາະຢາພໍ່ແມ່ແຕ່ກີ້ນະ. ນີ້ແຫຼະ ຈຸ້ຍຈຸກເຮົາ ໂຕນີ້ແຫຼະພີ່ນ້ອງ ເຂົາເອີ້ນວ່າກຳບອງ. ໂຕນີ້ຈະເປັນເຮືອນສະໄໝແຕ່ກີ້ ສະໄໝພໍ່ເຖົ້າ ສະໄໝປູ່ຍ່າ ຖ້າວ່າພາສາຂອງຄົມເອີ້ນວ່າດຸງ ໄອ້ເນາະ ໄອ້ນໍ ດຸງເຕ້ຍ ດຸງກະດາກ ປະມານນີ້ນະ. ເຂົາຊິໃສ່ກໍຊິໃສ່ອັນນະ ໂຕນີ້ພາສາເຮົາເອີ້ນຕູປາງ ຫຼືວ່າເຂົາຊິປູດ້ວຍອັນ ອາຮໍລະບຸງເນາະ ຈະໄມ້ພຸງ ເພິ່ນຊິສັບໆໆ ເວລາມັນດົນແລ້ວກໍເຫຼືອມໄປ. ປ້າ ເຫຼືອມກ້ຽງຄັກອີ່ຫຼີນະພີ່ນ້ອງ ເຫັນບໍ່? ກ້ຽງຄັກອັນນີ້ ແລ້ວກໍໂຕນີ້ກໍຈະເປັນ ເຮົາເອີ້ນວ່າຢາເນາະ ຢາ ຫຼືວ່າເປັນບ່ອນເພິ່ນເກັບເຄື່ອງນີ້. ແລ້ວກໍທາງເທິງກໍເພິ່ນກໍຊິເຮັດເພດານ ຫຼືວ່າຢູ່ເທິງເພດານກໍເກັບເຄື່ອງ ບັນທຸກເຄື່ອງອີ່ຫຍັງໄດ້ຫຼາຍ. ນີ້ພີ່ນ້ອງ ເຮືອນສະໄໝແຕ່ກີ້ ແຕ່ຍະຍໍພໍ່ແມ່ເຮົາມາເຮັດ. ຖ້າວ່າອີກ 10-20 ປີຂ້າງໜ້າກໍຊິບໍ່ຄ່ອຍເຫັນແລ້ວເຮືອນໃນນີ້ ເພາະວ່າລຸ້ນລູກລຸ້ນຫຼານເຮົາກໍຢາກເຮັດແບບງ່າຍໆ ຢາກຮຽນສະຕາຍຂອງເຜົ່າອື່ນ ແລ້ວຢາກຮຽນສະຕາຍແບບ ມັນຊິອັບເດດໃໝ່ໆນະ. ແຕ່ວ່າເຮືອນທີ່ວ່າເຍາະຢາວພໍ່ແມ່ເຮົາຈຸ້ຍຈຸກແຈໃຫ້ຕະ ຫຼືວ່າເຮັດອັນນັ້ນ ກໍບໍ່ຄ່ອຍສູ່ເຫັນແລ້ວພີ່ນ້ອງ. ນີ້ແຫຼະຊິໄດ້ບັນທຶກໄດ້ອັບເດດໃຫ້ພີ່ນ້ອງໄດ້ຮັບຊົມ ຫຼືວ່າລູກຫຼານເຮົາໃຫຍ່ມາກໍໄດ້ເຫັນ. ນີ້ແຫຼະເຮືອນສະໄໝແຕ່ກີ້ ສະໄໝໂບລານ ຊິເປັນການດີໄດ້ເຮົາໄດ້ບັນທຶກໄວ້ ເຊບໄວ້ເປັນປະຫວັດຕິສາດພີ່ນ້ອງ. ນີ້ ເຢັນກຶບນະ. ແຕ່ວ່າເຂົາເຈົ້າໄພໂຕນີ້ມັນແຕກຕ່າງເດີ ເຂົາເຈົ້າໄພກັບອັນນ່າ ຊົນເຜົ່າກຶມມຸ ຊົນເຜົ່າຕະໂອຍ ອີ່ຫຍັງຕ່າງເດ້ ເຂົາເຈົ້າໄພຊົນເຜົ່າກະໂດນີ້ ກັບຊົນເຜົ່າປາໂກະກໍຕ່າງອີກເດ້ ໄພຫຍ້ານີ້ ເຫັນບໍ່? ສ່ວນຫຼາຍເຂົາກໍຊິໄພແນວນີ້ ແລ້ວກໍເອົາໄມ້ອັນນີ້ອ້ອມເລີຍໄປນີ້ ເຫັນບໍ່ ຈັ່ງຊີ້ ແລ້ວກໍມັດໄປເລີຍບັດນີ້ນະ. ແຕ່ມາງເອີຍ ໂຕນີ້ກໍຈະເປັນບ່ອນເພິ່ນລ້ຽງໄກ່ເດີ. ເພິ່ນຊິເຮັດບ່ອນລ້ຽງໄກ່ໂຕນີ້ນະ ປະມານນີ້ນະທຸກຄົນເນາະ. ວ້າວ ສຸດຍອດ ສຸດຍອດ. ແລ້ວກໍອີກຢ່າງໂຕນີ້ເພິ່ນມັດ ຢາກໃຫ້ໄດ້ຍິນສຽງກອງແກງ ກອງແກງ ກອງແກງນີ້. ອໍ ໂທ້ ເພິ່ນກໍອາໄສອັນນ່າ ໂຕຂອງຢາສູບນີ້ນະເນາະ ເຈ້ຍຢາສູບ ແລ້ວກໍໃຫ້ລົມພັດ ແລ້ວກໍມີສຽງກອກແກກ ກອກແກກ ນີ້ ເຫັນບໍ່? ນີ້ ເວລາລົມພັດກໍໄດ້ຍິນກອກແກກ ກອກແກກ ນີ້. ນີ້ ອັນນີ້ກໍຈະເປັນຂອງກະປູ. ອໍ ດາວບໍ່ໂຍລ. ໂອ້ ເພິ່ນນະດາເຮັດໃຫ້ ກິບະບໍ່ໂຍລ ບໍ່ໂຍລ. ອັນປາເລີດດິຕອບ ບໍ່ນາດາ ບໍ່ນາດາຫັ້ນດອກ. ນີ້ກີຮະ ກິໂຮມາເງິນຊວນນັ້ນ ຕະເພມັນບົນຫອມບໍ່ໂຍລ ບໍ່ໂຍລດິ ບໍ່ໂຍລດິ. ເພິ່ນກັນຜີໄດ້ນີ້ນະ ເພື່ອບໍ່ໃຫ້ຜີອັນນ່າ ຈະມາ ຈະມາແຕະຕ້ອງເຮືອນເພິ່ນ. ແຕ່ວ່າຄວາມເຊື່ອຂອງຊົນເຜົ່າກະໂດແມ່ນແລ້ວ ເພິ່ນຊິມັດເອົາອັນນ່າ ອີຫຍັງເກາະ ນິ້ວໂປ້ຂອງກະປູນະ ມັດໃນນີ້ ແລ້ວກະເວລາລົມພັດແຕ່ງໆໆ ແລ້ວກະຜີມັນກະຊິຢ້ານໄດ໋ ມັນບໍ່ກ້າແຕະຕ້ອງເຂົາ. ອັນນີ້ກະຄົມກະຕອນສະໄໝແຕ່ກີ້ນະ ກະເຊື່ອຢູ່ ມີຈິງ ຕອນແຕ່ກີ້ນະທຸກຄົນ. ກະແມ່ນອີ່ຫຼີ. ແຕ່ວ່າເມື່ອລົມພັດແຕ່ງໆໆ ກະຊິບໍ່ເປັນຫຍັງ ບັດນີ້ມັນຢ້ານ ເວລາເຂົາ ມັນມັກເປັນເວລາຜີອຳ ເວລາເຮົານອນກາງຄືນນະທຸກຄົນ ຜີອຳ ເຂົາເອີ້ນວ່າຜີອຳນະ. ແຕ່ວ່າເຂົາໃສ່ໂຕນີ້ ຜີຊິບໍ່ມາອຳຄົນ. ສ່ວນຫຼາຍກໍຢູ່ພູຢູ່ຜາ ຢູ່ປ່າຢູ່ດົງນີ້ ຢູ່ບົນພູເຂົາກໍຜີມັນມັກອຳເຮົາໄດ໋. ນີ້ຈະໄດ້ອັບເດດໃຫ້ທຸກຄົນໄດ້ຮຽນຮູ້ວັດທະນະທຳເຮົາໄປເລີຍເດ້ ໃຫ້ມັນລະອຽດຄັກແນ່ເລີຍນະ. ນີ້ ບ່ອນນີ້ກໍຈະເປັນບ່ອນທີ່ລ້ຽງໄກ່ເດີ ເຫັນບໍ່? ເປັນບ່ອນເພິ່ນສານອັນນັ້ນລ້ຽງໄກ່. ເອົາລະທຸກຄົນ ກະໃນຄລິບນີ້ກະໄດ້ບັນທຶກເປັນປະຫວັດຕິສາດ ແລ້ວກະໃນທີມງານເຮົາກໍໄດ້ມາລົງມາທ່ຽວເນາະ ມາຮັບຊົມບ້ານເຮົາ ກໍໄດ້ບັນທຶກນະ ແລ້ວກະມາເບິ່ງຊີວິດຂອງຊາວບ້ານ ກໍໄດ້ຖາມຄົນໃນໝູ່ບ້ານນີ້ເນາະ. ກໍນ້ອຍຄົນຈະເຂົ້າມາໄດ້ ແລ້ວກໍນ້ອຍຄົນທີ່ຈະເຂົ້າໄປເຖິງໃນໝູ່ບ້ານນີ້ ຈະເປັນໝູ່ບ້ານທີ່ຢູ່ທົ່ງ ບໍ່ແມ່ນທົ່ງ ຈະເປັນບົນພູເຂົາສູງໆ ຍອດພູເຂົາສູງ ແລ້ວກໍອາກາດກໍໜາວແຮງຢູ່ໃນນີ້ນະ. ກໍຄືວ່າແຫຼະ ຄົນຢູ່ພາຍນອກກໍເຂົ້າມາຢູ່ໃນນີ້ກໍຍາກນະ ເພາະວ່າເສັ້ນທາງການສັນຈອນໄປມາກໍຍາກສຸດ. ນອກຈາກອັນຄູສອນ ນອກຈາກອັນພາກລັດເພິ່ນມາລົງເກັບ ເຮັດວຽກອີ່ຫຍັງຕ່າງໆຫັ້ນແຫຼະ. ແຕ່ວ່າຄົນພວກຊາວນອກຊາວໜຸ່ມມາຫຼິ້ນມາທ່ຽວ ພວກຜູ້ແຊກຜູ້ສາວມາຫາມາສູ່ ຄືພວກເຮົາຈັ່ງຊີ້ແຫຼະ ມາຫຼິ້ນມາທ່ຽວ ບໍ່ມີເລີຍ ນ້ອຍຄົນຈະເຂົ້າໄປໄດ້ ເນື່ອງຈາກເສັ້ນທາງມັນກໍຍາກເນາະ ແລ້ວກໍເນື່ອງຈາກອາກາດໜາວ ເນື່ອງຈາກບ້ານລັບແລ ແລ້ວກໍເນື່ອງຈາກມັນຢູ່ພູເຂົານະ. ສຸດຍອດເລີຍບ້ານນີ້ນະ. ເອົາ ຂໍຝາກຕິດຕາມຄລິບຂອງຄົມຊົນເຜົ່າກະໂດ ຢ່າລືມກົດໄລກົດແຊ ຄົມກໍຊິມີກຳລັງໃຈໃນການເຮັດຄລິບຕໍ່ໆໄປ. ສາລະຄະດີມັນມີຫຼາຍສິ່ງຫຼາຍຢ່າງມາກມາຍ ຊິໄດ້ອັບເດດວິທີຖ່າຍທອດຊີວິດຂອງຊົນເຜົ່າກະໂດ ແລະ ປາໂກະໃຫ້ທຸກຄົນໄດ້ຮັບຊົມນະ. ກໍຕ້ອງຂອບໃຈທຸກຄົນເນາະ. ໃນຄລິບນີ້ຂໍກາບວ່າສະບາຍດີ ແລະ ຂອບໃຈເດີ. ສະບາຍດີ.